ອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ ໄດ້ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງຄັ້ງທີ 9 ເພື່ອສະຫຼຸບລາຍງານການເຄື່ອນໄຫວວຽກງານໃນໄລຍະ 5 ປີຜ່ານມາ, ພ້ອມທັງເລືອກເອົາຄະນະບໍລິຫານງານປະຈຳການປະທານ, ຮອງປະທານ ແລະ ຄະນະກຳມະການບໍລິຫານອົງການພຸດທະສາສະໜາສຳພັນລາວເມືອງຊຸດໃໝ່. ໃນວັນທີ 26 ມິຖຸນາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງພະອາຈານ ວັນຄຳ ວົງສາສຸລິນ ຮອງປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ, ພະອາຈານ ຂັນທອງ ສີສະຫວ່າງ ປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ມີທ່ານ ສຸລິວັນ ພົມມະຫາໄຊ ເຈົ້າເມືອງນາຊາຍທອງ, ມີບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພະອາຈານ ຂັນທອງ ສີສະຫວ່າງ ໄດ້ກ່າວເປີດ ແລະ ຜ່ານບົດລາຍງານການເຄື່ອນໄຫວໄລຍະ 5 ປີຜ່ານມາ ແລະ ວາງທິດທາງແຜນການ 5 ປີຕໍ່ໜ້າວ່າ, ຕະຫຼອດໄລຍະ 5 ປີຜ່ານມາ, ຄະນະປົກຄອງສົງເມືອງນາຊາຍທອງ ໄດ້ເອົາໃຈໃສ່ເກັບກຳສະຖິຕິຈຳນວນພະສົງສາມະເນນ, ພໍ່ຂາວແມ່ຂາວ, ສັງກະລີວັດ ແລະ ຈຳນວນວັດທີ່ຂຶ້ນກັບອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ ເປັນເມືອງໜຶ່ງໃນເກົ້າຕົວເມືອງ ທີ່ຂຶ້ນກັບນະຄອນຫຼວງວຽງຈັນ ປະກອບມີ 54 ບ້ານ, 62 ວັດ, ແບ່ງເປັນຫົກເຂດ. ປັດຈຸບັນທົ່ວເມືອງມີຄະນະກຳມະການອົງການພຸດທະສາສະໜາສຳພັນລາວ 22 ອົງ, ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງເຈັດອົງ, ກຳມະການ 15 ອົງ, ພະສົງສາມະເນນພາຍໃນເມືອງມີ 620 ອົງ. ພາຍໃນເມືອງມີໂຮງຮຽນມັດທະຍົມຕອນຕົ້ນສົງໜຶ່ງແຫ່ງ, ມີສາມະເນນເຂົ້າຮຽນ 400 ຕົນ. ຜ່ານມາ, ອົງການພຸດທະສາສະໜາສຳພັນລາວເມືອງ ໄດ້ເອົາໃຈໃສ່ການເຜີຍແຜ່ສິນລະທຳ ແລະ ການສຶກສາອົບຮົມວິປັດສະນາກຳມະຖານ ໃຫ້ແກ່ພະສົງສາມະເນນ, ພໍ່ແມ່ປະຊາຊົນ, ນັກຮຽນນັກສຶກສາ, ຊາວໜຸ່ມ ແລະ ເຍົາວະຊົນ ຖືເປັນວຽກສຳຄັນ. ນອກນັ້ນ, ອົງການພຸດທະສາສະໜາສຳພັນລາວພາຍໃນເມືອງ ຍັງໄດ້ຮ່ວມກັບມູນນິທິຊ່ວຍເຫຼືອຄົນທຸກຍາກແຫ່ງຊາດ ແລະ ໜ່ວຍງານສັງຄົມສົງເຄາະ ລະດົມວັດຖຸປັດໄຈເພື່ອຊ່ວຍເຫຼືອສ້າງໂຮງຮຽນ, ໂຮງໝໍ ແລະ ຜູ້ທຸກຍາກທີ່ໄດ້ຮັບຜົນກະທົບຈາກໄພທຳມະຊາດ, ອຸທົກກະໄພ ແລະ ອື່ນໆ. ຈາກນັ້ນ, ພະອາຈານຍັງໄດ້ຜ່ານທິດທາງໃນ 5 ປີຕໍ່ໜ້າ 2025 ຫາ 2029 ອົງການພຸດທະສາສະໜາສຳພັນລາວເມືອງຕື່ມອີກ. ໃນກອງປະຊຸມໃຫຍ່ຄັ້ງນີ້ ໄດ້ມີປະຊາມະຕິຢ່າງເປັນເອກະພາບ ຮັບຮອງຄັດເລືອກເອົາຄະນະບໍລິຫານງານປະຈຳການປະທານ, ຮອງປະທານ ແລະ ຄະນະກຳມະການບໍລິຫານງານ ອົງການພຸດທະສາສະໜາສຳພັນລາວເມືອງຊຸດໃໝ່ ຈຳນວນ 22 ອົງ. ໃນນັ້ນໄດ້ຄັດເລືອກເອົາພະອາຈານ ຂັນທອງ ສີສະຫວ່າງ ເປັນຄະນະບໍລິຫານງານປະຈຳ, ທັງເປັນປະທານອົງການພຸດທະສາສະໜາສຳພັນລາວເມືອງນາຊາຍທອງ, ພະອາຈານ ທອງເສີມ ສີບຸນເຮືອງ, ພະອາຈານ ສະເພົາ ວົງທະວິໄລ, ພະອາຈານ ຄຳພິ ສີຫານະລາດ ແລະ ພະອາຈານ ອຸໄທ ສໍວຽງໄຊ ເປັນຮອງປະທານ, ພະອາຈານ ຄຳພັນ ລັງສີ ເປັນຄະນະບໍລິຫານງານປະຈຳ, ພະອາຈານ ບອບບີ້ ເພັງມະຫາໄຊ ເປັນຄະນະບໍລິຫານງານປະຈຳ. ພ້ອມນັ້ນກໍໄດ້ຮັບຮອງເອົາຄະນະກຳມະການບໍລິຫານງານຈຳນວນ 15 ອົງ. ໃນຕອນທ້າຍຂອງກອງປະຊຸມ ຍັງໄດ້ຮັບຟັງການໂອ້ລົມຈາກພະອາຈານ ວັນຄຳ ວົງສາສຸລິນ ຕື່ມອີກ ເພື່ອເປັນເຂັມທິດຊີ້ເຍືອງທາງວຽກງານໃນຕໍ່ໜ້າ.